ຝົນຕົກ. ຊິມເບິ່ງສີມັນກ່ອນ. ອັນນີ້ມັນຄວກເນາະ. ອັນນີ້ໄຂ່ໜໍ່ ສົດເລີຍເນາະ ໄລ່ຫາກໍບໍ່ທັນໄດ້ຕົ້ມມັນບໍ່? ປອກງາມຂະໜາດເນາະ. ຊື້ມານີ້ແລ້ວກໍຮອກກໍໄດ້. ບໍ່ໄດ້ໃສ່ເກືອຕິຢ່າງ? ອັນເປັນບາງໂຕນະເນາະ. ເຂົາກໍບອກແຫຼະ ບາງໂຕກໍ ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ບ່າວໝີຊິພາທຸກຄົນມາເລາະຕະຫຼາດບ້ານໂພນໄຊ ເມືອງພຽງເນາະ ແຂວງໄຊຍະບູລີ. ເຊິ່ງເປັນຕະຫຼາດຊຸມຊົນທີ່ວ່າຂາຍຢູ່ໃນໝູ່ບ້ານເລີຍເນາະນີ້ເນາະ. ສ່ວນໃຫຍ່ກໍຈະເປັນອາຫານພື້ນບ້ານເນາະ ອາຫານທຳມະຊາດ. ດຽວບ່າວໝີພາທຸກຄົນໄປເລາະເບິ່ງອາຫານພື້ນບ້ານເລີຍເນາະ. ໄປກັນ. ບັນຍາກາດຍາມແລງເນາະ ຢູ່ໃນຕະຫຼາດຊຸມຊົນ ຢູ່ໃນໝູ່ບ້ານຂອງບ້ານໂພນໄຊເນາະ. ສ່ວນຫຼາຍກໍຊິເປັນອາຫານພື້ນບ້ານເຮົານີ້ແຫຼະເນາະ. ເຄື່ອງໄຮ່ເຄື່ອງສວນ. ໄປຊ້ອນເນາະ ທີ່ຕົວນີ້. ມີແຕ່ໜຽວເນາະ ບໍ່ມີຫົວກໍບໍ່ຍາມນີ້. ມີປົນກັນຫັ້ນແຫຼະ ຢູ່ໃນບາງຈອກກໍມີຫຼາຍອັນ. ໜຽວຫຼາຍ ຫຼາຍເນາະ ເຮັດເຄື່ອງຊ້ອນຕົວນີ້. ທາງນີ້ ສ່ວນທາງນີ້ໄປນີ້ກໍຊິເປັນການຂາຍຂະໜົມ ຫຼືວ່າລູກຊີ້ນເນາະ. ໄປ ເຂົ້າມາເລາະຢູ່ໃນຂອງເມືອງເລີຍ. ມາແຊດ ນີ້ຊິເປັນເຫັດແຊດເນາະ. ອອກຕາມປ່າໂຄກເດີນີ້ເດີ ອາຫານພື້ນບ້ານເຮົາ. ສ່ວນໃຫຍ່ເຮົາໄປຫາເອງເບິດແຫຼະເນາະນີ້ເນາະ ແມ່ນບໍ່? ແມ່ນບໍ່ແມ່? ເນາະ ໄຂ່ໜໍ່ ສົດເລີຍເນາະ ໄລ່ຫາກໍບໍ່ທັນໄດ້ຕົ້ມມັນບໍ່? ປອກງາມຂະໜາດເນາະ. ເດ້ ຕົ້ມມັດ 5,000 ກີບ. ມັດ 5,000 ເນາະ ເກັບມາສົດໆເລີຍນີ້. ເຫັດເພິ່ນກໍມີ ອາຫານພື້ນບ້ານ ອາຫານທຳມະຊາດ ປອດສານພິດ ຕົວອຽນກໍມີ. ຊື້ມານີ້ແລ້ວກໍຮອກກໍໄດ້. ບໍ່ໄດ້ໃສ່ເກືອຕິຢ່າງ? ອັນເປັນບາງໂຕນະເນາະ. ເຂົາກໍບອກແຫຼະ ບາງໂຕກໍໃສ່ ບາງໂຕບໍ່ໃສ່ແລ້ວ. ເຄັມບໍ່ນະ? ເຮົາບໍ່ຮູ້. ນົກມຸມຄືກັນບໍ່ນະ? ນົກມຸມຄືກັນເບິດແຫຼະນີ້ນະ. ອັນນີ້ແມ່ນນົກມຸມ. ແຕ່ວ່າໂຕໃດหื ເຂົາບໍ່ໃສ່ນະເນາະ. ຂ້ອຍກໍບໍ່ໄດ້ນະ. ຊິມເບິ່ງສີມັນກ່ອນ. ອັນນີ້ມັນຄວກເນາະ. ອັນນີ້ບໍ່ໃສ່. ນີ້ບໍ່ໃສ່ແມ່ນບໍ່? ແມ່ນ. ອັນນີ້ກໍໂຕຮອກຄືກັນ ນົກເປົ້າ. ຍາມເຂົາໃສ່ອັນນັ້ນເນາະ ນີ້ເນາະ. ແມ່ນ ນີ້ແມ່ນນົກເປົ້າ ເຂົາໃສ່ດ່າງໃສ່ຫຍັງ. ນີ້ເປັນນົກ ນົກມຸມນີ້ຫຼຸດບໍ່ໄດ້. ເອົາ ຂ້ອຍຫຼຸດໃຫ້ 10,000 ເອົາແນ່ເນາະ ເອົາ 90 ເອົາແນ່. ບໍ່ໄດ້ໃສ່ເກືອເນາະ. ແມ່ນ 80 ກໍໄດ້ແລ້ວ. ຂ້ອຍບໍ່ຫຼຸດໄດ້ຫະ. ຫຼຸດໃຫ້ໄດ້ວ່າລອງໝານເຈົ້າ. ໝານແນ່ເຈົ້າ ລາວຂໍ 90 ນະ. ບາງເທື່ອຜູ້ໜ້າມາຕໍ່ ຂ້ອຍກໍອີມາຕໍ່ສ່ຳເຈົ້າຫັ້ນ. ຂໍນຳເງິນ 10,000 ໄປສີ່ຄືນກໍໄດ້ຫົວຍະ. ຝົນນີ້ຢູ່ປ່ານະ ບໍ່ຄືຢູ່ບ້ານ. ໃສ່ນຳກັນນີ້ເນາະ. ແຖມນີ້ມາຝົນທຳກາງທາງຕຶມ. ເດວ່າໄປຫຍັງລະ ຝົນໄປນຳນະວ່າ ເວົ້າ. ອັນເທົ່າໃດ? ອັນນີ້ນະ ຄູ່ 80 ເອົາ 70 ເອົາ. ໄດ້ນົກມຸມໂຕໜຶ່ງ ແລ້ວກະເປັນກະຮອກສອງໂຕເນາະ. ໄປ ເລາະເບິ່ງຮ້ານຕໍ່ໄປ ມີຫຍັງຖືກໃຈຢູ່ບໍ່ເນາະ. ກິນໄປເບິ່ງ. ນີ້ແມ່ນໄກ່ປ່າເດີທຸກຄົນເດີ. ໄກ່ປ່າ ໄກ່ປ່າ ຄືສ່ຳໄກ່ບ້ານ. ເບິ່ງແຕ່ຕີນແດ່ເນາະ ໄກ່ປ່າຕີນນ້ອຍໆເນາະ. ຕີນຍາວ ໄກ່ປ່າ. ນີ້ຊິແມ່ນກະຮອກເນາະ ໂຕກະຮອກ. ມີແຕ່ອາຫານພື້ນບ້ານເລີຍນີ້ ອາຫານທຳມະຊາດ. ກະຮອກ ຄູ່ລະ 100,000 ປາຍບາດເນາະ. ເອົາອັນໂຕ ນີ້ນະ ຊື້ກະຮອກ ດຽວ ເອົາແຕ່ກະຮອກກ່ອນ. ຫຼຸດອີກບໍ່ໄດ້ຫວາ ໄກ່ປ່ານະ? ເອີ ໄດ້ສ່ຳນີ້ນີ້. ນົກກໍຍັງໂຕລະແສນ ອັນນີ້ໄກ່. ເອີ ນັ້ນນົກແມ່ນ ນົກ ອັນນັ້ນໄກ່ໂຕລະແສນ. ໄກ່ ກໍສາມາດຫຼຸດໃຫ້ແລ້ວ. ຕອນນີ້ບ່າວໝີກໍເລາະຕະຫຼາດສຳເລັດແລ້ວເນາະ ເຊິ່ງໄດ້ອາຫານມາ ໄດ້ຂອງກິນມາສອງຢ່າງເນາະ ເປັນປະເພດນົກມຸມກັບໂຕກະຮອກເນາະ. ແລ້ວກໍຂໍຂອບໃຈນຳຄົນທີ່ເຂົ້າມາຮັບຊົມເນາະ. ພົບກັນໃໝ່ໃນວິດີໂອຕໍ່ໄປເນາະ. ສະບາຍດີ.